ໄດ້ຈັກເມຍແລ້ວເຈົ້ານັ້ນ? ໂອ້ 14 ເມຍແລ້ວວ່າ. ໂອ້ ນີ້ລາວວ່າ ເອົາຜູ້ທີ 15 ນີ້ລູກຂ້ອຍນີ້ໂລດ. ໂອ້ຍ ເວົ້າ ມື້ໃດເວົ້າຫະ? ຮະ? ເວົ້າເຮີມື້ໃດ? ເອົາຄືນນີ້ແລ້ວ. ເຈົ້າໄປມື້ຄືນນີ້ອີກ? ເອີ ເຂົາມາລັກຖາເຮືອນຂ້ອຍນີ້ ຫາກໍເມືອເຊົ້ານີ້. ເອີ ແລ້ວລູກເພິ່ນອາຍຸຈັກປີ? ອາຍຸ 19 ປີ. ໂອ້ 19 ປີເນາະ. ບໍ່ທັນເອົາຜົວຈັກເທື່ອ. ຍັງເລີຍບໍ່? ຮະ? ຄົນງາມບໍ່? ເອົາ ງາມ ກໍງາມຫັ້ນແຫຼະ. ຂ້ອຍລະເວົ້າຈັ່ງຊີ້ ຄັນເວົ້າແນວນີ້ຊ່ຳກັນ ເຂົາເຄີຍມາປົວເອົາລູກເຈົ້າ ຂ້ອຍບໍ່ເອົາແລ້ວແນວນີ້. ຄັນວ່າເຫິງຈະກ່ອນບໍ່ ຂ້ອຍກໍບໍ່ທັນເອົາເມຍ ລາວກໍບໍ່ທັນເອົາໃຜນັ້ນ. ຕໍ່ໄປຂ້ອຍຊິມາຫຼິ້ນມາຫົວແຫຼະ ຈັ່ງເອົາກັນໄດ້ຢູ່. ມັນບໍ່ເປັນໄປ ບໍ່ຈັກຮອດລົມບ່າວ. ຄົນໃຫຍ່ຊື່ໆ. ເຫັນຜູ້ບ່າວນັ້ນປົບໂລດ. ອໍ. ເອົ້າ ເຮັດໄດ້ຈັ່ງວ່າໃຫ້ເອົາຂ້ອຍ ມັນຊິບໍ່ປົບຂ້ອຍບໍ່? ມັນບໍ່ອັນນັ້ນດອກ ຂ້ອຍຊິຂັບມັນໃສ່ ຂ້ອຍຊິເອົາມັນໄປນອນຢູ່ພຸ້ນ ຢູ່ເຮືອນເຈົ້າພຸ້ນ. ໂຍ ນອນຫາເປັນໂທດເປັນໜີ້ໝູ່ເຈົ້າແລ້ວ ຊິໄປເວົ້າໜັກໜາເປັນ 50 ລ້ານ 100 ລ້ານ ມັນບໍ່ໄດ້ໃດ໋. ບໍ່ ຊິເວົ້າແມ່ນໂລດ ຊ່ຳໃດຊ່ຳໜຶ່ງຂ້ອຍກໍເອົາດອກ. ຂ້ອຍຮັກສາບໍ່ໄດ້. ປີນີ້ສາມເທື່ອນີ້ລະ. ມັນເປັນ ມັນເປັນແນວນີ້ນະ ມັນເປັນ ມັນໄປບໍ່? ເອີ ມັນ ວັນສິນມັນໄປໂລດ. ມັນໄປບໍ່? ມັນ ບໍ່ໄດ້ໄປ ມັນເຈັບໃນຫົວມັນນະ. ເຈັບນຳກະໂຕມັນນະ. ແລ່ນຫັ້ນແລ່ນນີ້. ເຮົາເອົາອອກບໍ່? ຂ້ອຍໄປເຮັດເບິ່ງແລ້ວ ຜີເຊື້ອເຂົາ. ໂອ້ ເຊື້ອ ຜີເຊື້ອ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າພີ່ນ້ອງ. ຕູ້ກອນໂທມາແຕ່ເຊົ້າອີກແລ້ວພີ່ນ້ອງ ບອກວ່າມາຫຼິ້ນນຳແດ່ ເພິ່ນວ່າພີ່ນ້ອງ. ຕອນນີ້ເພິ່ນຢູ່ຜູ້ດຽວພີ່ນ້ອງ ເພິ່ນວ່າ ກັບແມ່ໃຫຍ່ບຸນໂຮມກໍເລີກກັນຈົບລຽບຮ້ອຍແລ້ວ. ຕອນນີ້ເພິ່ນວ່າຊິຊວນໄປຫາຜູ້ສາວນ້ອຍອີກແລ້ວ ວ່າຊິຂຶ້ນທາງເມືອງນອງ ຫຼືໄປທາງໃດພີ່ນ້ອງ. ເຮົາກໍຕ້ອງໄປຖາມຂ່າວ ຖາມຂ່າວວ່າຊິເອົາຈັ່ງໃດ ຊິໄປຫາທາງໃດອີກ ເມຍນີ້ບໍ່ຍອມ ຊິເອົາອີກຄົນທີ່ຊິມາຫາພີ່ນ້ອງ. ໄປເບິ່ງໄປຊົມ ຫຼືວ່າໄປຖາມຂ່າວ ຖາມຂ່າວລາວ ລາວຊິວ່າຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີ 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 ສະບາຍດີ. ນີ້ຂ້ອຍນັ້ນ ຊິເວົ້າປານໃດ ຂ້ອຍຢາກເວົ້າແນວນີ້ ເລື່ອງ ຂ້ອຍໄປນະ ເຫາະເຫີນເດີນອາກາດ ຜູ້ລາງຄົນກໍສຽດສີຂ້ອຍວ່າ ບໍ່ຢາກໃຫ້ມີຄົນເອົາຂ້ອຍ. ວ່າ ຜູ້ສາວນັ້ນ. ອ້າວ ບາດໂທ້ ແນວນັ້ນກໍເວົ້າໄປ ປານວ່າສິ້ນເປືອງໃນຊົງຖົງເຂົາ. ເປັນຫຍັງບໍ່ໃຫ້ເອົາເນາະ? ເອີ ເປັນຫຍັງມາກີດຂ້ອຍບໍ່ໃຫ້ຂ້ອຍເອົາ? ອັນນີ້ເພິ່ນຫາຖົງເຈົ້າເອງເນາະ. ເອີ ປາດໂທ້ ແນວນັ້ນກໍເວົ້າໄປ ເວົ້າເຮັດຫຍັງ? ຖ້າຂ້ອຍຍັງຍິນຕໍ່ໄປນີ້ນັ້ນ ຂ້ອຍຊິໄໝໄດ້ບາດນີ້ນະ ຂ້ອຍຊິຮ້ອງເຂົາປົດພຸ້ນໂລດ. ນີ້ ຂ້ອຍອັດມີແລ້ວ ສຽງເຈົ້ານີ້ມີແລ້ວນີ້ ມັນເຂົ້າເລີຍໃນໂທລະສັບນີ້. ຄົນຜູ້ອື່ນມັນບໍ່ມີໃນຊື່ ມັນກໍມີຢູ່ນີ້ ນີ້ເຈົ້ານີ້ເຮັດນີ້. ອໍ ຂ້ອຍຊິຮ້ອງເຂົາໄປໂລດ ຂ້ອຍໄໝໂລດໄດ້ບາດນີ້ໄດ໋. ເວົ້າແບບ ມັນບໍ່ແມ່ນຄວາມຈິງຫັ້ນບໍ່? ເອີ ມັນບໍ່ແມ່ນຄວາມຈິງ. ຫາກເວົ້າອອກເນາະ. ເອີ ເວົ້າ ແບບເວົ້າເອົາເອງບໍ່? ເວົ້າເອງອືເອງຫັ້ນບໍ່? ເອີ ຈັ່ງຊັ້ນ ເນາະ ປະມານນັ້ນນະ. ໂອ້ຍ ເລື່ອງຫຍັງກໍເລື່ອງໃຜເລື່ອງມັນ. ເອີ ເລື່ອງຂອງໝາເພິ່ນຍັງເວົ້າ ເທວະດາບໍ່ຕ້ອງຫຍຸ້ງ ຂອງໂຕນີ້ນະ. ເວົ້າໃຫ້ມັນ ບໍ່ແມ່ນເລື່ອງຂອງເທວະດາ ໝາບໍ່ຕ້ອງຫຍຸ້ງແນວນັ້ນບໍ່? ເອົາໄປຊັ້ນເນາະ ພໍ່ໃຫຍ່ເນາະ. ເອີ ມັນເວົ້າແນວບໍ່ຖືກຕ້ອງ ມັນບໍ່ແມ່ນເລື່ອງໃຜເລື່ອງມັນ ປູກຸ້ມປາກປູ ຫອຍກຸ້ມປາກຫອຍ. ເບິ່ງ ເວົ້າ ມັນເວົ້າເກີນເນາະ. ຜູ້ລາງຄົນວ່າຂ້ອຍນະໄປອ້າງເງິນອ້າງຄຳ ເຫັນບໍ່ມື້ນັ້ນນະ? ອີຕານັ້ນລະ ລາວໄດ້ເກັບເງິນນັ້ນ ຂະໜົມນັ້ນ ທຸກກ້ອນ ລາວວ່າ ລາວບໍ່ຈັກເງິນເນາະ. ເຈົ້າຜູ້ຢູ່ທາງເມືອງນັ້ນ ເງິນນັ້ນ ຫຼຽນເງິນອັນນັ້ນນັ້ນ ເຂົາປ່ຽນກັນຫຼາຍປານໃດ? ເງິນເຈົ້າມີບໍ່? ມີ ລາວວ່າ ມີ 100 ໜຶ່ງ ລາວວ່າ. ເອົາ 100 ໜຶ່ງນັ້ນ ມັນກະ 2 ລ້ານ 5 2 ລ້ານ 5 ພຸ້ນໃດ໋ ຄັນວ່າຕາມແຕ່ເກົ່ານັ້ນ ຫຼືວ່າ 2 ລ້ານ 8 ພຸ້ນກໍມີ. ອັນ ຂ້ອຍຊິປ່ຽນນຳເຈົ້າ 2 ລ້ານ ເອົາບໍ່? ເອົາ. ເອົາມາ ມາ ເອົາ ມາເອົາໄປວ່າ ກະເຮືອນຢູ່ໃກ້ກັບຄຳໝັ້ນຫັ້ນເດ້. ເຮືອນບ່ອນ ເອີ ເຮືອນໃກ້ໆຫັ້ນເດ້. ຂ້ອຍໄປເປົ່າເມຍລາວມື້ນັ້ນ ເມຍລາວໄຂ້ມື້ເຊົ້ານັ້ນ. ບາດນີ້ລາວກໍມາເບິ່ງບາດນີ້ ນີ້ລາວວ່າ ລາວຈົກອອກມາຈາກຖົງລາວນີ້ລາວ. ມັນບໍ່ແມ່ນເງິນໃດ໋ ຂ້ອຍວ່າອັນນີ້ນັ້ນ. ເງິນຂະໜົມເຂົາເຮັດໃຫ້ ມັນປອມບໍ່? ໃສ່ຖົງຂະໜົມໃຫ້ເດັກນ້ອຍນັ້ນ. ເອີ ຫຼິ້ນນັ້ນ ບໍ່ຈັກຫຍັງເນາະ. ແມ່ນແລ້ວ ເງິນອັນນັ້ນ ເຈົ້າເອົາໃນໃສ? ຂ້ອຍໄດ້ເກັບແລ້ວ. ເອົາ ໂອ້ຍ ເງິນຫຼຽນນັ້ນ ເຂົາໃສ່ຄັກບໍ່ຄັກນີ້ເດີນີ້. ຂ້ອຍກໍດຶງອອກມາ ໃຫ້ລາວເບິ່ງເນາະ ລາວບໍ່ຮູ້ຕິ ເນາະ. ໃຫ້ລາວເບິ່ງເນາະ ໃສ່ ຊອງແມ່ນຄັກແນ່. ອໍ ນີ້ເງິນຫຼຽນນີ້ ນີ້ໃບ 100 ເດີນີ້ ຄືກັນກັບເຈົ້າໃບ 100 ນີ້ ເລກມັນກໍບໍ່ໄດ້ຄືນີ້. ມັນຈັກອັນສີສົ້ມນັ້ນ ເລກອັນເງິນໃບ 100 ອັນ ແມ່ນແລ້ວ ເງິນ 100 ຫຼຽນນະ. ຂ້ອຍກໍມີເງິນຢູ່ 230 230 ຫຼຽນ. ເອີ 30 ຫຼຽນຢູ່ໃນຖົງຂ້ອຍ. ອໍ ນີ້ເຈົ້າ ອັນນີ້ລະແມ່ນເດີ ອັນນີ້ນັ້ນ. ອັນຂອງເຈົ້ານັ້ນບໍ່ແມ່ນໃດ ຖ້າວ່າເຈົ້າໄປຊື້ນັ້ນ ນຳເດັກເລັກເດັກນ້ອຍນະ ເຂົາຖອນໃຫ້ ຄັນພໍ່ແມ່ເຂົານຳທັນນັ້ນ ເຂົາຈັບເຈົ້າໄດ້ວ່າເຈົ້າຖືຖິ້ມໂລດ ອັນນີ້ນັ້ນ. ຢ່າ ມັນບໍ່ແມ່ນເງິນ ຂ້ອຍວ່າ. ບັດແລ້ວບັດທັງຜູ້ເຫັນນັ້ນ ມັນອອກອັນນີ້ນັ້ນ. ໂອ້ ເພາະວ່າຂ້ອຍອ້າງເງິນກັບຜູ້ສາວ ຜູ້ສາວກໍນັ່ງຢູ່ນີ້ເນາະ. ກໍລູກລາວເອງ ຜູ້ສາວຜູ້ນັ້ນກໍດີ. ແມ່ນແລ້ວ ມາແຕ່ເຮືອນລາວນັ້ນ ທີ່ນຸ່ງຊົງແດງໆນີ້ ຂ້ອຍກໍຖ່າຍຮູບເອົານີ້. ນີ້ ອັນນີ້ຂ້ອຍ ເພິ່ນວ່າຂ້ອຍອ້າງເງິນໃສ່ຜູ້ສາວ ໂຢ ເວົ້າຜູ້ສາວ ຜູ້ສາວກໍຫຼາຍຄົນຢູ່ໃນຫັ້ນ ມັນບໍ່ແມ່ນເດີນີ້ ລາວກໍເອົາເມືອ. ເຫັນໄດ້ ຫຼາຍຄົນເຫັນເນາະພໍ່ໃຫຍ່ເນາະ. ຫຼາຍຄົນເຫັນ. ບໍ່ແມ່ນວ່າຂ້ອຍຈະໄປອ້າງເງິນໃສ່ຜູ້ສາວເດີ ນີ້ເດີ ເວົ້າຕາມເລື່ອງໝູ່ເຈົ້າເວົ້າຄືນນີ້ແຫຼະ. ອັນ ແລະແມ່ລາວເອງນະມາຖາມ ອັນບໍ່ ຕູ້ຈານວ່າໄດ້ຈັກເມຍແລ້ວເຈົ້ານະ? ອ້າວ ຫຼາຍແລ້ວເດ້ ຄັນວ່າທາງເມຍຫຼາຍແລ້ວ. ເຂົາບໍ່ຢູ່ນຳ. ແມ່ຜູ້ໃດພໍ່ໃຫຍ່ ແມ່ຜູ້ໃດນະ? ແມ່ຜູ້ສາວຄືນນີ້ແຫຼະ ບ່ອນຂ້ອຍໄປປົວນະ. ໂອ້ ບາດນີ້ແຫຼະ ເຂົາບໍ່ຢູ່ນຳ ມັນເປັນເຈົ້າຕີ ເຈົ້າຮ້າຍ ເຈົ້າດ່າ ເຂົາບອກວ່າຊັ້ນນະ. ບໍ່ ບໍ່ໄດ້ຮ້າຍນະ ລັກເມືອໂລດ. ເອົາແລ້ວ ມັນເປັນຫຍັງວ່າລັກເມືອ ຄວາມບໍ່ຜິດຄວາມບໍ່ ເຈົ້າເປັນຫຍັງບໍ່ນຳໄປອັນ ເອົາຄືນມາບໍ່ ຫຼືວ່າໄປຫາພໍ່ຫາແມ່ເຂົາ. ໄປເຂົາກໍສົ່ງຄ່າດອງຂ້ອຍ ເຂົາບໍ່ເວົ້າຫຍັງ ເຂົາສົ່ງໂລດ. ຄັນຂ້ອຍຕີຂ້ອຍຂ້າ ຈັ່ງຊັ້ນຊິເປັນຫຍັງບໍ່ໄໝຂ້ອຍ ຂ້ອຍວ່າ. ໄໝໂລດເດ້. ອັນເລື່ອງອັນນີ້ເຄີຍບໍ່ດັບບໍ່ດີ ຂ້າຕີບີໂບຍ. ໂອ້ ພັດບໍ່ໄດ້ໄໝ ພັດສົ່ງຄ່າດອງຂ້ອຍຊ້ຳ. ມັນເປັນຍ້ອນຫຍັງ? ອໍ ນີ້ນາ ກໍລະນີມັນນັ້ນ. ແມ່ນ ຄືຜູ້ນັ້ນໄປ ຂ້ອຍນຳໄປກໍສົ່ງ ຜູ້ນີ້ໄປນຳ ຜູ້ໜຶ່ງມາບ້ານນັ້ນ ນີ້ນະ ບ້ານຈັກບ້ານຫຍັງກໍ ຊາວບຸນມີ ຊື່ມັນນະ ກໍແມ່ຮ້າງລູກໜຶ່ງ. ອອກເຮືອນ ເຮືອນກໍຊິຊ່ຳມັນນີ້ແຫຼະ ຮ້ານລົດໄຖຄົນນີ້ແຫຼະ ຜູ້ນີ້ພຽງແອວນະ. ໂອ້ ອັນບ່ອນສູງມັນນະ ກໍຍືດຂຶ້ນວ່ານີ້ ແລ້ວກໍນັ່ງໄດ້. ອໍ ມື້ນັ້ນລະ ໝໍນິນພາໄປ ໝໍນິນຄົນບ້ານອັນນັ້ນ ພາໄປແລ້ວ ໄປແລ້ວກໍໄຫວ້ສານາວາດກັນຢູ່ໃນເຮືອນໄດ້ໃດ໋. ຄ່າດອງອັນ ຈັກຫຼາຍປານໃດມື້ນັ້ນ ອັນໝູສອງໂຕ ແບ້ໂຕໜຶ່ງ. ໂອ້ ອັນກິນດອງນັ້ນ ກິນດອງພຸ້ນແລ້ວມາກິນນຳຂ້ອຍພີ້ອີກ ອີນັ້ນໃດ໋. ອໍ ມາຮອດແລ້ວມັນເວົ້າຈັ່ງຊີ້ ມັນເບິ່ງ ໄປເບິ່ງເຮືອນຕ່ຳ ມັນກໍໄປເບິ່ງ ໄຂເບິ່ງບ້ານ ເລາະໄປ ໂອ້ຍ ມັນວ່າຂ້ອຍບໍ່ຫານຢູ່. ເປັນຫຍັງ? ຂ້ອຍບໍ່ຫານຢູ່. ຂ້ອຍຢ້ານ ບ້ານມັນຢູ່ພຸ້ນ ບ້ານໜຶ່ງ ບ້ານນີ້ຢູ່ພີ້ ຂ້ອຍບໍ່ຫານຢູ່ ວ່າຊັ້ນ. ເຮັດແນວໃດວະ ທັງອ້າຍທັງນີ້ ເມືອພຸ້ນຊະກ່ອນ ຂ້ອຍຊິເມືອສົ່ງມັນອີກ ລົດນັ້ນກໍເຂົາຈ້າງມາ ລົດນັ້ນຮຸນໄດ. ຈ້າງມາຫາຂ້ອຍຈັກຫຼາຍ ແມ່ນ 3 ລ້ານບໍ. ໂອ້ ມານອນໃນຄືນໜຶ່ງ. ພາກັນເມືອ ເມືອຮອດພຸ້ນແລ້ວມັນວ່າ ບໍ່ແມ່ນຂ້ອຍອັນບໍ່ເອົາເຈົ້າ ຄັນເຈົ້າມາຢູ່ພີ້ແລ້ວຂ້ອຍເອົາ. ໂອ້ ຄ່າດອງຂ້ອຍກໍຊິຫຼຸດໃຫ້ອີກ. ອໍ ມາຢູ່ນຳຂ້ອຍ ໂອ້ຍ ປ່ຽນໃໝ່ຕິ. ຂ້ອຍກໍຢູ່ບໍ່ໄດ້ແຫຼະ ຂາຍ ມັນວ່າ ຫຼືວ່າມີລູກມີເຕົ້າເຈົ້າກໍໃຫ້ເຂົາຢູ່ຊະ ມາຢູ່ນຳຂ້ອຍນີ້ແຫຼະ. ອໍ ຂ້ອຍບໍ່ຫານຢູ່. ອ້າວ ບໍ່ຫານຢູ່ແລ້ວຊິເຮັດໃດ ຂ້ອຍຊິສົ່ງ ຂ້ອຍຂໍສົ່ງອັນເງິນຄ່າດອງນີ້ແຫຼະຄືນໃຫ້ເຈົ້າ. ອໍ ລົດ ອ້າຍມັນກໍເວົ້າແລ້ວ ມັນເຮັດໃດ ອັນມັນບໍ່ຢູ່ແລ້ວ ເຈົ້າຊິເຮັດໃດນ້ອງເຂີຍ. ອໍ ຈັກວ່າແລ້ວ ບໍ່ຢູ່ແລ້ວກໍສົ່ງກໍສົ່ງແລ້ວວ່າຊັ້ນນາ. ອໍ ແລ້ວເຂົາກໍດັບເງິນສົ່ງກັບຂ້ອຍກັບໝໍນິນນີ້ຢູ່ໃນຫັ້ນ ໝໍນິນນັ້ນຄົນບ້ານນະ. ແລ້ວກໍອອກຈາກຫັ້ນແລ້ວກໍໄປໃສ່ອັນຜູ້ເມຍມານຳຂ້ອຍນີ້ແຫຼະ ອັນເມຍລູກໜຶ່ງນີ້ນະ. ອ້າວ ໄປແລ້ວກໍໄປຖາມແລ້ວ ຂອງມັນລືມເດ້ ໝໍນິນ ໄປຕິດໄປຕໍ່ເນາະ. ຖາມມາ ຖາມນຳບ່າວມັນໂລດແຫຼະ. ອັນມີບໍ່ເຮີ້ຍຜູ້ສາວໃນບ້ານນີ້ ຕູ້ກ້ອນຢາກໄດ້ວ່າ ມີແລ້ວ ຫຼານເຮົານີ້ແຫຼະ ຜູ້ນັ້ນກໍດີ. ໂອ້ ມີແຕ່ຫຼານເນາະ. ຢູ່ໃນໃສ ມີແຕ່ຫຼານ ມານອນຢູ່ໄຮ່ພຸ້ນວ່າ. ອໍ ມາແລງມາຂ້ອຍກໍຊື້ໄກ່ ໄກ່ອັນຜູ້ໂຕໜຶ່ງ 150,000 ຊື້ເຂົ້າມາຕົ້ມກິນໃນເຮືອນເທົ່ານັ້ນແຫຼະ. ອໍ ຕົ້ມກິນຢາແລ້ວ ໄປ ເຂົາວ່າໄປເບິ່ງ ກາງຄືນໃດ ຂີ່ລົດຈັກຕ່ອຍພຸ້ນແຫຼະ ໄປນາມັນພຸ້ນແຫຼະ. ຢູ່ນາ ເອົານອນໄຮ່ ຜູ້ສາວ ບໍ່ແມ່ນ ນາ ເຂົາບໍ່ມີນາດອກແຖວນັ້ນນະ. ໄຮ່ ໄປຮອດແລ້ວກໍ ລຸກໆໆ ເຂົາວ່າ ບັດເອົາກັນກັບຂ້ອຍແລ້ວ ມັນຈັ່ງເວົ້າສູ່ຟັງ. ອ້າວ ຂ້ອຍຈົນສັ່ນບັບໆ ມັນວ່າມື້ນັ້ນ ມື້ໝູ່ເຈົ້າຂີ່ລົດຈັກໄປ. ສັ່ນເຮັດໃດ ຂ້ອຍວ່າ ຢ້ານວ່າຄົນໄປປຸ້ນໄປຫຍັງນາ ມັນວ່າ. ໂອ້ຍ ໄປປຸ້ນ ບັດຂີ່ລົດຈັກປານນັ້ນ ເອົາຈະຍົກ ວ່າບໍ່ໄດ້ແລ້ວ ມັນວ່າ ຂີ່ລົດຈັກແລ້ວແຮງບໍ່ຈັກແລ້ວ ຂີ່ຈັກລົດໄຟລົດຢາ ມັນວ່ານະ. ໄປຖາມລູກໆ ວ່າ ເຂົາກໍ ມັນກໍລຸກມາແລ້ວນອນກັບແມ່ມັນດອກ. ໃສພໍ່ມຶງເດ້ວະ ພໍ່ນັ້ນໄປອັນກິນດອງວ່າມື້ນັ້ນ. ເພິ່ນນອນສອງຄົນກັບແມ່ ນອນກັບຄົນກັບແມ່ສອງຄົນ ໄກເດ້. ບໍ່ ຈັກວ່າກວ່າເມືອບ້ານນີ້ ວ່າພູຕີນພູນະ. ອໍ ມາແລ້ວ ມຶງຊິເອົາບໍ່ນີ້ ມັນກໍຫຼຽວເບິ່ງຂ້ອຍ. ບໍ່ ມັນວ່າ ບໍ່ ບໍ່ ມັນວ່າ. ຈັກໜ້ອຍເຂົາກໍເວົ້າຄວາມມັນ ພາສາເຂົານະ ພາສາເຂົາແລ້ວບໍ່ລະ ບໍ່ ຖາມໃໝ່ອີກບັດນີ້ ຖາມຄວາມລາວບັດນີ້ ເອົາບໍ່ ເອົາ ມັນວ່າ ເອົ້າ ເອົາແລ້ວຈັ່ງຊີ້ເດີ ເຂົາກໍເວົ້າຄວາມມັນພາສາເຂົາແລ້ວບໍ່ ເຈົ້າກໍເບິ່ງແລ້ວບໍ່ຮູ້ນະເນາະ ຟັງຊື່ໆແລ້ວເນາະ ບາດນີ້ລະ ມັນເວົ້າວ່າມື້ອື່ນລະໃຫ້ລູກລາວນະອອກໄປເອົາມັນ ເອົາລົດຈັກອອກໄປຊ່ອນເອົາມັນນະ ລູກ ມື້ເຊົ້າມາກໍຊິປະມານຫວ່າງ 7-8 ໂມງນີ້ແຫຼະ ໝໍນັ້ນກໍເອົາລົດອອກໄປແລ້ວກໍຊ່ອນມາ ມັນກໍອຸ້ມລູກ ມັນມີລູກໜຶ່ງ ລູກຄົນໜຶ່ງບໍ່? ລູກຄົນໜຶ່ງ ໄດ້ຫາກໍໄດ້ເດືອນໜຶ່ງ ໂອ້ ໄດ້ຢູ່ໂຮງໝໍຕາໂອ້ຍພຸ້ນ ເມືອງຕາໂອ້ຍພຸ້ນ ມັນເວົ້າ ມາແລ້ວບາດນີ້ແຫຼະ ມື້ແລງມາກໍຂໍ ອ້າວ ບໍ່ໄດ້ເວົ້ານັ້ນເດ້ ຂໍແລ້ວກໍຂ້າແບ້ໂຕໜຶ່ງມື້ນັ້ນນະ ຂໍກໍໄດ້ ຄ່າດອງນັ້ນກໍ ຄ່າດອງ 10 ລ້ານ ຖອກເລີຍ ຖອກເບິດເລີຍແລ້ວ 10 ລ້ານກັບຄຳບາດໜຶ່ງ ອໍ 10 ລ້ານ ຄຳບາດໜຶ່ງ ແລ້ວກໍແບ້ບໍ? ກໍແບ້ນັ້ນ ໂຕໜຶ່ງ ແບ້ໂຕໜຶ່ງ ແບ້ໂຕໜຶ່ງ ບັດກິນລ້ຽງງົວໂຕໜຶ່ງໄດ້ບັດນີ້ ວ້າ ເອົ້າ ນັ້ນແຮງຫຼາຍ ຄຳບາດໜຶ່ງບໍ່? ຄຳຫາ ຮະ? ຄຳບາດໜຶ່ງເຈົ້າ ຄຳບາດໜຶ່ງ ແບ້ໂຕໜຶ່ງ ບັດງົວໂຕໜຶ່ງ ເຮົາກໍເອົານ້ອງເຮົາໄປນີ້ ນ້ອງສາວນີ້ກັບ ອັນພີ່ນາງໄປນຳນີ້ ໃນບ້ານນີ້ກັບບັກລີນີ້ກັບພໍ່ອີຕູນ ແມ່ອີຕູນນີ້ ເອົາລົດລາວໄດ້ໄປ ລົດວີໂກ້ນັ້ນ ອໍ ໄປພຸ້ນແລ້ວກໍງົວນັ້ນຜູກໃສ່ໃນຫົວກະໄດວະນີ້ ອ້າວ ງົວອັນເຂົາຊິຂ້າ ຊິຂ້ານະ ຊິດອງນະ ງົວ ຜູກໃສ່ຫົວກະໄດເຮືອນເລີຍ ຮະ? ຫົວກະໄດເຮືອນເຂົາຫາ ເອີ ກະໄດເຮືອນ ເອົາ ເຂົາເຮັດໄວ້ຊັ້ນເນາະ ເອີ ຮີດເຂົາແນວນັ້ນ ບັດນີ້ແລ້ວກໍ ເຂົາເຮັດຄືເຂົາຈະຂ້າເຮັດທະລາແມ່ນບໍ່? ເອີ ແນວດຽວກັນ ເນາະ ແນວດຽວກັນເນາະ ຫັ້ນຍັງມັນກິນແລ້ວນັ້ນຍັງອີກໄດ້ 3 ປີ ເອົາຄວາຍໄປໃຫ້ເຂົາອີກໄດ໋ ອ້າວ ນ້ອຍໃຫຍ່ກໍເອົາຄວາຍເປັນໂຕຄວາຍແລ້ວເອົາ ຫາກມັນບໍ່ທັນເອົາ ເອົາໄດ້ 6 ເດືອນ ມັນກໍເມືອ ມັນລັກເມືອ ຄັນຄົບໄປແລ້ວເອົາກິນຄວາຍອີກໂຕໜຶ່ງອີກ ຫາບໍ່ຄົບແມ່ນບໍ່? 3 ປີຍັງບໍ່ທັນຄົບ 3 ປີບໍ່ໄດ້ກິນຄວາຍ 3 ປີເສຍຄວາຍແລ້ວເນາະ ເສຍຄວາຍ ກິນຫຼາຍເນາະ ບໍ່ ເສຍຄວາຍອັນຈົງໃສ່ຄາລະປຶກ ວ່າຮີດເຂົາເນາະ ລະປຶບລະເປເນາະ ກິນໃຫ້ແລ້ວເລີຍເນາະ ນີ້ກໍນີ້ເດ້ນີ້ ຖຽງກັນຍັງຢູ່ໃນລົດໄຖຫັ້ນນີ້ ເຂົາເອົາລົງໄປ ອັນເຮັດກິນຢູ່ຫັ້ນ ມາແລ້ວກໍມອບໃຫ້ເຂົາເລີຍໄດ໋ ບໍ່ແມ່ນເຮົາໄດ້ຂ້າ ເຂົາໄດ້ຂ້າ ຂ້າງົວໂຕນີ້ ໂອ້ ຂ້າກິນນີ້ແຫຼະ ງົວ ມື້ເຊົ້າມາແລ້ວ ອັນກິນຄືມື້ນີ້ນະ ແລ້ວແລ້ວ ມື້ເຊົ້າເຂົາ ມື້ໃໝ່ເຂົາກໍເມືອ ເມືອບ້ານເພິ່ນ ບາດນີ້ເມືອແລ້ວກໍພໍດີເດືອນ 3 ມາຢູ່ພີ້ບໍ່ຜູ້ສາວຫະ? ເອົ້າ ກໍມາຢູ່ພີ້ແລ້ວ ມັນລັກເມືອ ເອີ ລັກເມືອເນາະ ບາດນີ້ລະ ຢູ່ໄດ້ຈັກເດືອນລັກເມືອນະ? 6 ເດືອນ ບາດນີ້ລະພໍ່ມັນມາຢາມບາດນີ້ ພໍ່ມັນກັບອ້າຍມັນກັບນ້ອງມັນ ມາຢາມ ລົດສາມຄັນ ຜູ້ລະຄັນ ອໍ ມາແລ້ວ ຄັນເວົ້າພື້ນຮ້າຍນະ ທຸກອີ່ຫຼີຫຼໍໄດ໋ ທາງນັ້ນໝອນຊິໝູນກໍບໍ່ມີ ມີແຕ່ໝອນໄມ້ບໍ່? ອັນໃນເຮືອນເຂົາ ໝອນຢາກໝູນນີ້ກໍບໍ່ມີ ອໍ ເພິລຶກເນາະ ເອີ ເວົ້າອຳຫອມພຽງເຮົາ ມາເອົາໂລດນຳພໍ່ໃຫຍ່ເນາະ ພໍ່ໃຫຍ່ເນາະ ຮະ? ມາເອົາແດ່ນຳພໍ່ໃຫຍ່ນີ້ ເອົາໃຫ້ພໍ່ເຖົ້າ 10 ໜ່ວຍໄດ໋ ມານີ້ນະ ໃສ່ຖົງຜູ້ສອງອັນ ແລ້ວກໍເອົາລົງທາງຂ້າງລົດລາວ ເບິ່ງນີ້ເບິ່ງນີ້ນີ້ ໄກ່ອີກຫ້າໂຕ ໂອ້ ໄຫອັນ ໄຫລາວຢາກໄດ້ເມືອອັນເຮັດອັນ ເລົ່າໄຫເຂົານະ ໜ່ວຍໜຶ່ງ ໄຫດິນນີ້ບໍ່ພໍ່ໃຫຍ່? ໄຫດິນນີ້ແຫຼ້ວ ອັນນີ້ໜ່ວຍມັນຍັງຢູ່ຄູ່ກັນຢູ່ ໂອ້ ບາດນີ້ລະ ເອົາເມືອ ເງິນອີກ 5 ລ້ານ ເອົາໃຫ້ພໍ່ເຖົ້າມື້ນັ້ນ 5 ລ້ານ ບໍ່ມີເຂົ້າກິນເດ້ ເອົາໃຫ້ເມືອຊື້ເຂົ້າກິນ ເຂົ້າໄດ້ບໍ່ໄດ້ໃຫ້ບໍ່ເຂົ້າ? ບໍ່ແລ້ວ ມັນເອົາເມືອຍາກ ແຕ່ໝອນນັ້ນກໍຖືນັ້ນກໍ ລຸງພຸງພວກແລ້ວເນາະ ປາແດກແດ່ ໂອ້ຍ ຈະມາປີ້ນເອົາ ໃສ່ລົດຈັກເນາະ ຍາກເນາະ ຊົງເສື້ອເດັກນ້ອຍນີ້ ຜູ້ນີ້ເປົ່າພຸຍໜຶ່ງໂລດ ເອີ ໄປຊື້ອັນຢູ່ເຊໂນຜູ້ໃດ ອໍ ຜູ້ນີ້ເບິດ 3 ລ້ານ ແຕ່ຊື້ເສື້ອສົ່ງໃຫ້ອັນເດັກນ້ອຍນະ ອໍ ຝາກໄວ້ໃຫ້ແມ່ເຖົ້າອີກສິ້ນຫ້າຜືນ ບັດນີ້ແພດຕະໂລ 5 ວາ ພໍ່ເຖົ້ານັ້ນເສື້ອກັນໜາວ ເສື້ອນີ້ນະ ຊື້ໃຫ້ເພິ່ນກໍ 4 ແສນລາຄາ ໄປຊື້ຢູ່ພຸ້ນໂລດໄດ໋ ຊື້ຕ່າງເມືອໃຫ້ແມ່ເຖົ້າຫັ້ນອີກ ຊື້ໃຊ້ຊອຍເງິນນັ້ນອີກ ໃຊ້ຊອຍເງິນຂາວໆນະ ເມືອໃຫ້ແມ່ເຖົ້າ ເຂົາມັກແຂນແນວນັ້ນໄດ໋ ແມ່ນໆ ເອົາເມືອ ເມືອກະຈັກໄດ້ຈັກເດືອນບໍ່ ເມຍກໍຫອບເມືອອີກບັດນີ້ ຂ້ອຍກໍນຳຮອດບ້ານພຸ້ນ ນັ້ນແຫຼະ ນຳຮອດເຮືອນແລ້ວຫວາ ເຂົາເວົ້າວ່າເມຍເມືອແລ້ວຂ້ອຍຢ້ານນັ້ນຊັ້ນ ຢ້ານພຽງຂ້ອຍໄປນອນໃນເຮືອນພໍ່ເຖົ້າຄືນໜຶ່ງມື້ນັ້ນ ອໍ ນຳຮອດຖຽງນາພຸ້ນ ນຳໄປຫານັ້ນ ຂອງມີຄົນຢູ່ໃກ້ໆເຮືອນເຂົາແຫຼະ ລັກເມືອຈັ່ງໃດ ເຈົ້າບໍ່ຮູ້ບໍ່ວ່າຕອນເຂົາເມືອ ເຂົາລັກເມືອອີກແຫຼະ ລັກເມືອອີກ ເອົ້າ ກໍຮູ້ນັ້ນແຫຼ້ວ ຂ້ອຍມາແຕ່ຍ້າຍງົວຢູ່ເດີ່ນນີ້ ອໍ ຂ້ອຍຂຶ້ນນີ້ມັນລົງນີ້ ມັນກໍເອົາອັນນັ້ນນະ ອັນເຂົ້າຫຍັງ ເຂົ້າສາລີບໍ່ ເຂົ້າຫຍັງ ອັນເຂົາເຮັດຂາຍນັ້ນ ສາລີເຂົ້າໂພດ ເອີ ແປວ່າ ຂະໜົມຫໍ່ກາບ ຂະໜົມຫໍ່ກາບ ອັນຖົງໜຶ່ງ 80 ພັນຜູ້ໃດ ອັນນັ້ນນະ ອັນຖົງເຂົ້ານັ້ນນະ ຂ້ອຍຊື້ມາໃຫ້ລູກ ຫາກໍເບິດສີ່ຖົງ ມັນກິນນັ້ນ ຖົງໜຶ່ງກໍເກືອບຊິເບິດເດືອນພຸ້ນໃດ໋. ມັນກໍຕີເຂົ້າອັນນັ້ນໃສ່ຖ້ວຍນີ້ ເອົານ້ຳເອົາຫຍັງໃສ່ແລ້ວມັນກໍປ້ອນລູກມັນ ຕົວເອງຂຶ້ນໄປມັນກໍປ້ອນລູກ ມັນກໍຍ່າງລົງມານີ້. ອັນນັ້ນແຫຼະເຂົາວ່າອີ່ຕົນມັນ ເອົາອີ່ຕົນນີ້ເກີບກໍບໍ່ໄດ້ໃສ່ນີ້ ຍ່າງເມືອ ຍ່າງໄປເລີຍໂລດນີ້ ຊິເວົ້າແນວໃດຊັ້ນ ຍ່າງໄປເລີຍກໍໄປແລ້ວ ນຳໄປນຳເມຍຈົນຮອດທາງພຸ້ນ ມາໄປຮອດທາງນັ້ນ ທັນ ອັນພີນໃຕ້ນີ້ ບໍ່ທັນແລ້ວ ກໍທັນເຮົາກໍບໍ່ໄດ້ໃຫ້ເມືອແລ້ວ ເວົ້າ ຂຶ້ນລົດໄປແລ້ວ ມັນບໍ່ແມ່ນຂຶ້ນລົດ ບາດນີ້ແຫຼະບ່ອນປີ້ງແບ້ໃນພີນໃຕ້ນີ້ ເຂົາວ່າເຫັນແລ້ວແມ່ຍິງອຸ້ມລູກໄປນີ້ ບໍ່ໄດ້ໃສ່ເກີບ ຍ່າງໄວໆ ຂ້ອຍວ່າຄົນໃຜ ຂໍທານເຂົາວ່າ ອັນນີ້ເຂົານຳໂລດແລ້ວ ຮອດຄິວພຸ້ນແຫຼະ ເຫັນບໍ່ ຮອດຄິວແລ້ວກໍໄປຖາມ ໃຊ້ລົດປາກເຊ ອອກໄປແລ້ວ ເຂົາມຸ່ງພາຍໃນຫວ່າງ 15 ນາທີ ເຂົາອອກໄປນີ້ ຕົວເອງກໍອອກຈາກອັນພີນໃຕ້ໄປແລ້ວກໍຮອດພີນເໜືອນີ້ ກໍເຫັນລົດອັນມີກາຍລົງພຸ້ນນະ ກາຍລົງປາກເຊ ທີ່ແມ່ນລົດຄັນນັ້ນແຫຼະ ວ່າມາແລ້ວບັດນີ້ ມາ ຮູ້ຈັກວ່າລົດອອກແລ້ວ ຮູ້ຈັກວ່າເມຍເມືອມາ ມານີ້ ມານອນຄືນ ຕື່ນມາເຊົ້າມາໄປບັດນີ້ ໄປແລ້ວໄປພໍ້ບ່າວພອນ ພອນອັນນີ້ ໂອ້ ພອນຢູ່ຕະ ອັນເມຍເຈົ້ານະເມືອວານນີ້ລາວວ່າ ເຂົາວ່າຢູ່ຫຼັກ 35 ນີ້ ເຂົາເຫັນເດ້ບັດນີ້ ອຸ້ມລູກ ມາແຕ່ໃສນາງ ເຂົາ ໂອ້ຍ ມາແຕ່ຫັ້ນແຕ່ນີ້ວ່າ ເປັນແນວອັນໃສຊັ້ນຜົວເຈົ້າ ຜົວຂ້ອຍບໍ່ໄດ້ນັ້ນ ຂ້ອຍລັກເມືອວ່າຊັ້ນນະ ລາວຕີຂ້ອຍວ່າຊັ້ນນະ ເວົ້າໄດ້ເມຍນະ ເວົ້າວ່າເຮົາຕີ ນະ ປາໂທ ຈັ່ງວ່າໄປຫາຜູ້ເຖົ້ານີ້ຄືກັນແຫຼະ ຖ້າບໍ່ເຫັນລູກຂ້ອຍນີ້ນະ ບໍ່ແລ້ວກັນໄດ໋ວ່າຊັ້ນ ບັດເຫັນແລ້ວກໍຮອດບໍ່ບອກແນວໃດນະ ວ່າ ໂອ້ຍ ຮອດແລ້ວເດີລູກເອີຍ ຂ້ອຍຈະໄປນຳສົ່ງຂ່າວຕາມອັນນີ້ ຖ້າວ່າໃຜເຫັນເມຍຂ້ອຍຊິໃຫ້ຮອດ 10 ລ້ານ ບໍ່ໄດ້ເວົ້ານະ ລົງໄປພຸ້ນກໍມີໝໍໜຶ່ງ ເຫັນບໍ່ ຂ້ອຍຖ່າຍຮູບອອກມາວ່າ ເຂົາວ່ານາຍຄູນີ້ນະ ສົ່ງຂ່າວມາວ່າ ເມຍເຈົ້ານັ້ນຢູ່ໃນເຮືອນຂ້ອຍນີ້ ໂຢ ຂ້ອຍກໍໄປຖ່າຍເອົາຮູບເພິ່ນ ຂ້ອຍໄປຢາຍສູ່ຫ້ອງການບາດນີ້ ບາດນີ້ລະມາຂໍເປັນເພື່ອນຂ້ອຍ ດຽວນີ້ນັ້ນ ນີ້ ຂ້ອຍຊິໃຫ້ເບິ່ງກໍໄດ້ ຢູ່ໃນໂທລະສັບຂ້ອຍນີ້ ໝໍນັ້ນນະ ມັນໃສ່ອັນກະລະວັດອັນໃນບ່ານີ້ ຂ້ອຍໄປໃຫ້ເຂົາເບິ່ງ ຂ້ອຍວ່າ ນາຍໝໍ ຫຼື ນາຍຄູ ຫຼື ນາຍຫຍັງ ຂ້ອຍວ່ານີ້ເບິ່ງລຸ້ນນີ້ ຫຼືແພດບໍ່ ຫຼືຫຍັງ ເຂົາວ່ານາຍຄູ ເຂົາວ່າໃສ່ກະລະວັດແບບນີ້ນະ ຢູ່ໃນນີ້ ບາດນີ້ ໂອ້ຍ ຂ້ອຍເປັນອັນຫຍັງກໍ NP ເຈົ້ານັ້ນ ຕູ້ກ້ອນ ອັນຢາເຈົ້າອັນມັນຢາຫຍັງແດ່ ວ່າໄດ໋ ບາດນີ້ໄດ໋ ໂອ້ ໂອ້ ແຕ່ກີ້ນະວ່າເພິ່ນນັ້ນຮູ້ຈັກກັບເມຍຂ້ອຍຢູ່ໃນເຮືອນຂ້ອຍນີ້ ວ່າຊັ້ນນະ ວ້າຍ ຂ້ອຍໂທໃສ່ຄັກແນ່ບໍ່ ໄດ້ໃຊ້ເມຍຂ້ອຍນັ້ນ ເຈົ້າຮູ້ຈັກນະ ຂ້ອຍຂໍເວົ້ານຳແດ່ບໍ່ ມັນຍັງເຂົ້າຫ້ອງນ້ຳ ບັດເຫິງແລ້ວບັດນີ້ ຊິວ່າ 20 30 ນາທີພຸ້ນແຫຼະ ຂ້ອຍໂທໃສ່ອີກ ມັນໄປແລ້ວ ຈັກມັນໄປທາງໃດບໍ່ ເປັນເລີຍເນາະ ອຸ້ມລູກໄປ ເປັນຄຳເວົ້າເລີຍ ໂອ້ຍ ຂ້ອຍກໍເຂົ້າໄປບ່ອນຮ້ານເຂົາອັດຮູບຢູ່ ຂ້ອຍກໍອັດອອກ 10 ກວ່າໃບ ຂ້ອຍໄປຢາຍຕາມອັນພຸ້ນແຫຼະ ຕາມສະໝວຍພຸ້ນ ເຂົາເບິ່ງເຂົາວ່າ ນາຍຄູ ມີບໍ່ນາຍຄູໃນນີ້ ຮູບລາວນີ້ ບໍ່ ເຂົາ ມັນຕົວະ ມັນຕົວະ ມັນວ່າຢູ່ອັນສາລະວັນ ນີ້ແຫຼະ ຮູບມັນກໍຢູ່ໃນໂທລະສັບຂ້ອຍ ຂ້ອຍໄປຊິນັ້ນພຽງ ຂ້ອຍຈະ ປ້າ ໝໍນີ້ເລຍລາຍຂະໜາດ ຂ້ອຍວ່າ ຕົວໜ້າຕົວຫຼັງລົງໄປເນາະ ມັນເຫຼືອໂພດ ຜູ້ຫຼັງ ເຫັນບໍ່ນີ້ ຢາກຕົ້ມຂ້ອຍ ຄົນຢູ່ເມືອງອັນ ຢູ່ເຊໂປນນີ້ ໂອ້ ຂ້ອຍຊິເວົ້າໃຫ້ເຈົ້າຟັງເດີ ມາຈົນມານອນໃນເຮືອນນີ້ ນີ້ຮູບມັນກໍຍັງຢູ່ໃນນີ້ ຢູ່ໃນອັນນີ້ຂ້ອຍນີ້ ໝໍນັ້ນ ໝໍຢູ່ເຊໂປນນັ້ນ ຂ້ອຍ ເພິ່ນມາແລ້ວ ມາຖາມຂ້ອຍວ່າ ເຈົ້າຢາກໄດ້ເມຍເຈົ້າຄືນ ເອົາ ກໍຢາກໄດ້ແລ້ວວ່າ ບໍ່ຍາກ ແຕ່ງຂາຍຂ້ອຍນີ້ ເອົາ ແຕ່ງກໍແຕ່ງຫຼາຍປານໃດ 5 ແສນ ຂ້ອຍຊິໃຫ້ລ້ານໜຶ່ງ ຖ້າເຈົ້າຊູດເມຍຂ້ອຍມາ ໄດ້ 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 ບໍ່ເປັນຫຍັງດອກ ແຕ່ງຂາຍຂ້ອຍ ຫາກຂ້ອຍບໍ່ຊູດໄດ້ໃນເຮືອນເຈົ້ານີ້ ໄປຊູດຢູ່ບ້ານພັກພຸ້ນ ໂອ້ 100 ກີບ ຂ້ອຍກໍຍັງບໍ່ໄປຕັ້ງໃຫ້ເຈົ້າຢູ່ພຸ້ນນັ້ນ ຜູ້ທີ່ເກີບຊື້ແປ້ງນົວຂ້ອຍ ມັນຢາກມາຕົ້ມນະ ມື້ເຊົ້າມາຫາ ເພິ່ນກໍນອນຢູ່ເຮືອນພຸ້ນ ເຮົາກໍມາຖ່າຍເອົາເລກທ້າຍລົດ ເລກລົດເພິ່ນອີກ ບັດນີ້ຖ່າຍເອົາຮູບເພິ່ນອີກໃນເຮືອນນັ້ນ ເມື່ອມີຈັດບລັອກຮອດອັນເບີໂທ ມຽດອອກແຕ່ໂທລະສັບຢູ່ ບໍ່ ຂ້ອຍວ່າແມ່ນຜີສາງໝໍນີ້ ໝໍນີ້ມັນບໍ່ແມ່ນຄົນທຳມະດາເດ້ວ່ານີ້ ມັນຈັກມາຕົ້ມໂລດນະ ເພິ່ນວ່າເພິ່ນຊູດອັນໄດ້ນະ ບັດຜົນສຸດທ້າຍມັນຊິຊູດໄດ້ພຽງມັນຢາກມາຕົ້ມ ບັດຊິອຳໄປສັງ ຫາກອັນຂາຍເພິ່ນນະ 700,000 700,000 ແລ້ວໃຊ້ບ້າງອີກ ບາດນີ້ສີ່ບ້າງ ບ້າງລະແສນອີກ. ຫຼາຍປານໃດເຈົ້າວ່າ? ພໍດີລ້ານເອັດແມ່ນບໍ່? ແລະເງິນນັ້ນບ້າງນັ້ນກັບເງິນຂາຍນັ້ນ ມັນບໍ່ໄດ້ລະສົ່ງບໍ່? ບໍ່ແຫຼະເພິ່ນວ່າ. ເພາະອັນຄັນວ່າສູດໄດ້ນັ້ນ ເຈົ້າຊິໃຫ້ສ່ຳໃດກະອີງຕາມຊັ້ນນະ. ວ່າຈັ່ງຊີ້. ແລ້ວແນວໃດເນາະ? ບໍ່ໄດ້ໄປແລ້ວ ນັ່ງຢູ່ໃນເຮືອນນີ້ ນີ້. ໂອ້ຍ ຄືຊິບໍ່ທັນໄປຢູ່ປານນີ້. ບໍ່ໄດ້ໄປມື້ນີ້ນະ ວັນສິນບໍ່ໄດ້ໄປມື້ນີ້ນະ. ບໍ່. ອໍ ເອົາເດັດໆ ເອົາຈັກ 20 ກວ່າປີນີ້ມາຢູ່ນຳກໍໄດ້ຕົວະ. ຜູ້ໃດ? ຫາຈັກ 25 26 ນີ້ມາຢູ່ນຳ ຫາ ຢ່າເອົາຜູ້ເຖົ້າ. ຢ່າເລີຍໄດ໋ ບາດນີ້ເອົາຜູ້ເຖົ້ານັ້ນ ເອົາຫາຜູ້ສາວຢູ່ບາດນີ້ນະ. ຜູ້ເຖົ້າກໍເອົາມາແລ້ວກໍບໍ່ຢູ່ບາດນີ້. ແລ້ວຊິຫາຜູ້ສາວມີຄວາມສຸກ ມື້ໜຶ່ງກໍຢ່າມັນ ຫອມແກ້ມມັນກໍຫອມກວ່າ ໄຄກວ່າຜູ້ເຖົ້າອີກ. ຢ່າມັນເສຍເງິນກໍຄືກັນກັບເຮົາເສຍເງິນໄດ້ກິນຂອງແຊບ ວ່າຊັ້ນຊະໄປ ຄຳໜຶ່ງກໍຕາມມັນ. ຂອງບໍ່ແຊບນີ້ ກິນ ເສຍໜ້ອຍກໍຊິໄດ້ເງິນ. ຮະ? ແມ່ນເບິດເປັນໝື່ນແລ້ວບໍ່? ບໍ່ແມ່ນເບິດເປັນໝື່ນແລ້ວບໍ່ ໄປຫາຜູ້ນັ້ນນະ? ເອົ້າ ເບິດພຽງເບິດອັນ 6 ລ້ານ ຈັກໝື່ນແລ້ວ 6 ລ້ານ 30,000 ແລ້ວຫວາ 20,000 ບໍ່ ຫຼື 6 ລ້ານນີ້ ຫຼືວ່າ 10,000 ບໍ່ 10,000 ເນາະ 6 ລ້ານ ແມ່ນລະ ເສຍ 10,000. ເສຍ 10,000. ຫານ້ອຍໆ ຕິ່ມໆ ມາຢູ່ນຳແດ່. ຊິຫາຫວ່າງອາຍຸ 15 16 ນີ້ລະ ບາງທີກໍຊິນຳມາອີນີ້ຢູ່ນີ້ ຊິໂທຖາມເຂົາກ່ອນ ມັນຍັງຢູ່ບ້ານຢູ່ ມັນຍັງຢູ່ ຊິໄປນຳເອົາອີ 16 ປີນີ້. ໂອ້ຍ ອີນີ້ງາມອີ່ຫຼີໃດ໋ ອີນາທົມນີ້ ອີນາທົມ. ອີໂລນນີ້ຢູ່ນາທົມງາມອີ່ຫຼີ ພວກເຈົ້າບໍ່ທັນເຫັນໃດ໋. ຫາກແຕ່ຂ້ອຍຊິນຳເບິ່ງ ຊິໂທຖາມພໍ່ແຫຼນີ້ ມັນຍັງຢູ່ບ້ານບໍ່ ຢູ່ບ້ານຂ້ອຍຊິ ໝອກໃໝ່ຂ້ອຍຊິລີ້ໄປ ໄປມັນກໍມານຳເລີຍນີ້. ບໍ່ໄດ້ຍາກໃດ໋ ສະບາຍ ຂ້ອຍໄປຊຸດນັ້ນກໍມານຳໂລດໃດ໋. ເດ້ ມາແລ້ວ ມາແລ້ວ ນາໄປ. ໂອເຄ ຈົບຄລິບ. ຂ້ອຍໄປປົວຄົນບັດນີ້. ອັນຢູ່ ສະບາຍດີເດີພໍ່ໃຫຍ່. ສະບາຍດີ ຈົບຄລິບເທົ່ານີ້ ຈົບຄລິບເທົ່ານີ້ກ່ອນ ຄລິບນີ້ເນາະ. ໂອ້ ສະບາຍດີ. ນີ້.